ສະບາຍດີ, ຄລິບນີ້ກໍຈະມາແນະນຳວິທີການຢືນຢັນຕົວຕົນຢູ່ໃນ FX String ເນາະ. ຫຼັງຈາກທີ່ເຮົາທຳການລັອກອິນເຂົ້າໄປແລ້ວ, ໃຫ້ຄລິກຄຳວ່າ Verification ເນາະ. ເມື່ອເຮົາຄລິກເຂົ້າໄປເນາະ, ມັນຈະມີຄຳວ່າ Verify ເນາະ. ກ່ອນທີ່ເຮົາຈະທຳການ Verify ໃຫ້ເຮົາອ່ານເງື່ອນໄຂຕ່າງໆເນາະ. ສຳລັບເອກະສານທີ່ໃຊ້ໄດ້ແມ່ນຈະມີບັດປະຈຳໂຕ, ໃບຂັບຂີ່, ພາສປອດເນາະ. ໃຫ້ເລືອກເອກະສານທີ່ຍັງບໍ່ທັນໄດ້ເບິດອາຍຸເນາະ ແລະກະໂຕທີ່ເຮົາຕ້ອງການໃຊ້ອັນໃດໜຶ່ງ. ຈາກນັ້ນໃຫ້ກົດ Verify ເລີຍ. ເມື່ອເຮົາທຳການກົດ Verify ເຂົ້າໄປແລ້ວເນາະ, ມັນກໍຈະມີຫ້ອງໃຫ້ເຮົາປ້ອນຂໍ້ມູນເນາະ. ຫ້ອງແລກໃຫ້ປ້ອນຊື່ໃຫ້ຕົງກັບເອກະສານ ບວກກັບນາມສະກຸນເນາະ ໃຫ້ຕົງກັບເອກະສານ. ປ້ອນເຂົ້າໄປ. ສ່ວນຫ້ອງທີສອງນີ້ໃຫ້ປ້ອນລະຫັດໄປສະນີເນາະ, ເຮົາຢູ່ເມືອງໃດເຮົາກໍປ້ອນເມືອງນັ້ນ. ຕົວຢ່າງວ່າ ລະຫັດຂອງຂ້ອຍແມ່ນ 01070 ອັນນີ້ຈະເປັນນະຄອນຫຼວງ. ຕໍ່ມາຫ້ອງທີສາມໃຫ້ປ້ອນຂໍ້ມູນວັນເດືອນປີເກີດຂອງເຮົາ, ກໍເລືອກຕາມເອກະສານໄດ້ເລີຍ. ຫຼັງຈາກທີ່ເຮົາທຳການເລືອກຖືກຕ້ອງເນາະ ສຳເລັດຄົບຖ້ວນແລ້ວ ກໍມາເລືອກຫ້ອງຖັດໄປເນາະ ເປັນຕົວ Country ເນາະ ຈະເປັນປະເທດລາວເນາະ, ເຮົາກໍເລືອກຄຳວ່າລາວ. ຊອກຫາ. ຫຼັງຈາກທີ່ເຮົາເລືອກລາວແລ້ວ ກໍມາເລືອກຕົວນີ້ເນາະ, ຕົວ State ກໍຈະເປັນແຂວງຂອງເຮົາ ເປັນຢູ່ນະຄອນຫຼວງ ເຮົາກໍໃສ່ນະຄອນຫຼວງ. ກໍເລືອກເມືອງເນາະ. ຈາກນັ້ນທີ່ຢູ່ເນາະ ເຮົາກໍປ້ອນເຂົ້າໄປເລີຍເນາະ, ຈະປ້ອນບ່ອນເຮົາຢູ່ປັດຈຸບັນກໍໄດ້ ຫຼືຈະປ້ອນຕາມເອກະສານກໍໄດ້ຄືກັນ. ສຳຄັນທີ່ສຸດກໍຄືຫ້ອງ List Line ເນາະ, ອັນນີ້ນີ້ຈຳເປັນຕ້ອງໄດ້ໃສ່ເນາະ, ທຸກຄົນຕ້ອງໄດ້ໃສ່ເນາະ. ອັນນີ້ຈະເປັນຕົວລະຫັດແນະນຳເນາະ ຫຼືວ່າໃນສ່ວນຂອງລະຫັດອ້າງອີງເນາະ, ຖ້າຫາກວ່າເຮົາບໍ່ໃສ່ມັນຈະບໍ່ໃຫ້ຜ່ານເນາະ. ໂຕນີ້ຕ້ອງເຊັກໃຫ້ມັນຖືກຕ້ອງເພື່ອຄວາມສະດວກ, ເຮົາຈະບໍ່ຜິດພາດ. ໂອເຄ ເຊັກໃຫ້ຄົບຖ້ວນເນາະ. ຕອນນີ້ນີ້ກໍຄືລະຫັດຂອງຂ້ອຍແມ່ນໂຕນີ້ເນາະ ທີ່ຈະໃຊ້ງານ ຖືກຕ້ອງແລ້ວເນາະ. ສ່ວນເບີໂທມັນຈະເຊບກ່ອນໜ້າຕອນທີ່ເຮົາທຳການລົງທະບຽນຢູ່ແລ້ວເນາະ. ເມື່ອເຮົາເຊັກຂໍ້ມູນເບິ່ງວ່າຖືກຕ້ອງແລ້ວ ໃຫ້ເຮົາທຳການກົດປຸ່ມເຊບ. ຫຼັງຈາກທີ່ກົດປຸ່ມເຊບກໍຈະແລ່ນໄປຫາໜ້ານີ້ເນາະ, ໃຫ້ເຮົາເລືອກວ່າເອກະສານເຮົາໃຊ້ໂຕໃດ ເຮົາກໍຕິກໂຕນັ້ນ, ພາສປອດກໍຕິກພາສປອດ, ID ກາດເນາະ, ບັດປະຈຳໂຕ, ໃບຂັບຂີ່ ອີ່ຫຍັງກໍຕິກຕາມນັ້ນ, ແລ້ວກໍເບິ່ງຮູບແບບການຖ່າຍວ່າແບບໃດມັນຖືກຕ້ອງ, ຈາກນັ້ນກໍກົດ Next. ເມື່ອ Next ແລ້ວເນາະ, ສຳລັບຜູ້ໃດທີ່ຢືນຢັນຢູ່ໃນຕົວຕົນເນາະ, ໃຫ້ຖ່າຍເອກະສານໄປເຂົ້າໃນຄອມພິວເຕີກ່ອນ ແລ້ວຈຶ່ງຄ່ອຍເລືອກອັບໂຫຼດເຂົ້າມາ, ອັບໂຫຼດດ້ານໜ້າຂອງເອກະສານ ແລ້ວກໍມາອັບໂຫຼດດ້ານຫຼັງເນາະ ຕາມພາບຕົວຢ່າງທີ່ມັນຖ່າຍໃຫ້ເຮົາເບິ່ງເລີຍ. ເມື່ອອັບໂຫຼດແລ້ວ ເຊັກເບິ່ງແລ້ວກໍກົດ Next. ຈາກນັ້ນກໍຍອມຮັບເງື່ອນໄຂເນາະ, ຕິກທັງສອງອັນ, ກົດ Finish ຫຼືວ່າສຳເລັດນີ້ແຫຼະ. ຫຼັງຈາກທີ່ເຮົາກົດ Finish ແລ້ວເນາະ, ຢູ່ໃນຕົວຂໍ້ມູນໃນການຢືນຢັນຂອງເຮົານີ້ນະ, ມັນກໍຈະເປັນການ pending ເນາະ, approve ກໍຄືລໍການພິຈາລະນາວ່າເອກະສານໂຕນີ້ຜ່ານຫຼືບໍ່ຜ່ານ. ໂຕນີ້ຈະບໍ່ດົນເນາະ, ອາດຈະລໍ 20 ຫາ 30 ນາທີເນາະ. ຫາກວ່າມັນຜ່ານ ມັນກໍຈະແຈ້ງຢູ່ໃນ Gmail, ຖ້າບໍ່ຜ່ານ ມັນກໍແຈ້ງຢູ່ Gmail. ຍົກຕົວຢ່າງວ່າໃນໂຕນີ້ຂອງຂ້ອຍກໍຄືຜ່ານໃນຮອບດຽວເນາະ, ກໍຖືວ່າຖືກ approve ໄປແລ້ວ, ເຮົາກໍສາມາດທີ່ຈະຝາກເຂົ້າໄປເທຣດໄດ້ເລີຍເນາະ. ອັນນີ້ກໍຄືສຳເລັດສຳລັບການຢືນຢັນຕົວຕົນຂອງ FX String.